ມື້ນີ້ຂ້າພະເຈົ້າຢາກແບ່ງປັນກັບພີ່ນ້ອງກ່ຽວກັບປະໂລຫິດ 24 ກອງພົນ. ພະຄຳແຫ່ງຊີວິດສຳລັບມື້ນີ້ມາຈາກ 1 ຂ່າວຄາວ ບົດທີ 24 ຂໍ້ 7 ຫາ 19. ຂ້າພະເຈົ້າຈະອ່ານໃຫ້ພີ່ນ້ອງຟັງເນາະ. ຕໍ່ໄປນີ້ແມ່ນ 24 ຄອບຄົວທີ່ໄດ້ຖືກມອບໝາຍໜ້າທີ່ໃຫ້ເປັນຜູ້ຮັບຜິດຊອບເປັນລຳດັບດັ່ງນີ້. ທີໜຶ່ງ ເຢໂຮຍອາຮິບ, ທີສອງ ເຢດາອີຢາ, ທີສາມ ຮາຣິມ, ທີສີ່ ເຊໂອຣິມ, ທີຫ້າ ມັນກິຢາ, ທີຫົກ ມີຢາມິນ, ທີເຈັດ ຮັກກົດ, ທີແປດ ອາບິຢາ, ທີເກົ້າ ເຢຊູອາ, ທີ 10 ເຊການີຢາ, ທີ 11 ເອລີອາຊິບ, ທີ 12 ຢາກິມ, ທີ 13 ຮູປາ, ທີ 14 ເຢເຊເບອັບ, ທີ 15 ບິນກາ, ທີ 16 ອິມເມ, ທີ 17 ເຮຊີຣະ, ທີ 18 ຮັບປີເຊດ, ທີ 19 ເປທາຣິຢາ, ທີ 20 ເຢເຮຊາເກນ, ທີ 21 ຢາກິນ, ທີ 22 ກາມູນ, ທີ 23 ເດຣາອີຢາ, ທີ 24 ມາອາຊີຢາ. ຄົນເຫຼົ່ານີ້ໄດ້ຖືກຈົດຊື່ໄວ້ຕາມໜ້າທີ່ ຊຶ່ງໄດ້ຮັບມອບໝາຍໃຫ້ເຮັດໃນວິຫານຂອງພະເຈົ້າ ແລະ ເຮັດໜ້າທີ່ເຊິ່ງອາໂຣນ ບັນພະບຸລຸດຂອງພວກເຂົາໄດ້ວາງໄວ້ ເພື່ອປະຕິບັດຕາມຄຳສັ່ງຂອງພະເຈົ້າຢາເວ ພະເຈົ້າແຫ່ງຊາດອິດສະຣາເອນ. ແລະ ນີ້ແມ່ນພະຄຳຂອງອົງພະຜູ້ເປັນເຈົ້າ. ອາແມນ. ພວກເຮົາໄດ້ຮຽນຮູ້ວ່າພະເຈົ້າໄດ້ເລືອກລູກຫຼານຂອງອາໂຣນ, ລູກຊາຍຂອງອາໂຣນ ຈາກບັນດາຊາວເລວີ ແລະ ແບ່ງພວກເຂົາອອກເປັນ 24 ກຸ່ມປະໂລຫິດ ຫຼື 24 ກອງພົນ. ຢ່າງໃດກໍຕາມພີ່ນ້ອງ, ຈາກລູກຊາຍສີ່ຄົນ ກໍຄືນາດາບ, ອາບິຮູເນາະ ແລະ ອາບິຮູ ໄດ້ເສຍຊີວິດຍ້ອນການກະທຳຜິດ ແລະ ຄອບຄົວຂອງອິຕາມາ. ສອງຄອບຄົວນີ້ປະກອບດ້ວຍ 24 ກຸ່ມປະໂລຫິດ ແລະ ພວກເຂົາຍັງຄົງເຮັດໜ້າທີ່ເປັນປະໂລຫິດ, ຍັງຄົງເປັນໜ້າທີ່ຂອງສອງຄອບຄົວນີ້ທີ່ຫຼົງເຫຼືອຢູ່. ແລະ ໃນມື້ນີ້ພວກເຮົາໄດ້ຮຽນຮູ້ ແລະ ໄດ້ອ່ານຊື່ຂອງຜູ້ຄົນເນາະ ທີ່ພວກເຮົາບໍ່ຄຸ້ນເຄີຍ. ດັ່ງທີ່ພີ່ນ້ອງຮູ້ວ່າ ເອລີຢາມີຄອບຄົວ, ມີລູກຫຼານຫຼາຍກວ່າ, ຈຶ່ງກວມເອົາ 16 ກຸ່ມ. ອິທາມາກວມເອົາພຽງແປດກຸ່ມເທົ່ານັ້ນ. ສະນັ້ນທັງໝົດຈຶ່ງລວມເປັນ 24 ກຸ່ມເນາະ. ຂ້າພະເຈົ້າໝາຍຄວາມວ່າປະຊາຊົນອິດສະຣາເອນແມ່ນຜູ້ທີ່ຖືກເລືອກແລ້ວເນາະ ຈາກມະນຸດທັງໝົດ, ຈາກຊົນຊາດທັງໝົດ ແລະ ຈາກປະຊາຊົນອິດສະຣາເອນ, ຊາວເລວີແມ່ນຜູ້ທີ່ຖືກເລືອກ ແລະ ຈາກຊາວເລວີເນາະ ພວກປະໂລຫິດແມ່ນຜູ້ທີ່ຖືກເລືອກ ພີ່ນ້ອງ. ແລະ ສິ່ງທີ່ພະເຈົ້າຕ້ອງການຫຼາຍທີ່ສຸດ, ສິ່ງທີ່ພະເຈົ້າຕ້ອງການຫຼາຍທີ່ສຸດແມ່ນ ຢາກໃຫ້ພວກເຂົາເຫຼົ່ານັ້ນແຍກຕົວອອກ. ເມື່ອພະເຈົ້າເລືອກ, ພະເຈົ້າຈະແຍກພວກເຂົາອອກ. ສຳລັບສິ່ງນີ້ພວກເຮົາໄດ້ຮຽນຮູ້ແລ້ວເນາະ ໃນອາທິດທີ່ຜ່ານມາ ວ່າພະເຈົ້າໄດ້ບັນທຶກກົດລະບຽບຂອງການແຕ່ງງານຂອງປະໂລຫິດຢ່າງລະອຽດເນາະ. ກໍຄືວ່າພວກເຂົາສາມາດແຕ່ງງານກັບຜູ້ຍິງແນວໃດ ແລະ ບໍ່ສາມາດແຕ່ງງານກັບຜູ້ຍິງປະເພດໃດ ຫຼືວ່າສິ່ງໃດທີ່ຊາວເລວີສາມາດເຮັດໄດ້ ແຕ່ວ່າປະໂລຫິດເຮັດບໍ່ໄດ້. ດັ່ງທີ່ຂ້າພະເຈົ້າໄດ້ກ່າວໃນອາທິດແລ້ວນີ້, ສິ່ງຕ່າງໆນີ້, ກົດລະບຽບຕ່າງໆນີ້ແມ່ນເພື່ອຮັກສາເຊື້ອສາຍໃຫ້ບໍລິສຸດ, ບໍ່ມີມົນທິນ. ຍ້ອນວ່າໜ້າທີ່ຂອງປະໂລຫິດໄດ້ຖືກຖ່າຍທອດຜ່ານເຊື້ອສາຍຂອງພວກເຂົາ. ເພື່ອເຮັດໃຫ້ພວກເຂົາບໍລິສຸດ, ຈຶ່ງຕ້ອງແຍກພວກເຂົາອອກຈາກຄົນອື່ນ ແລະ ແມ້ນແຕ່ປະໂລຫິດທີ່ໄດ້ຮັບການແຍກອອກເນາະ ຍັງສາມາດເຮັດຜິດພາດໄດ້ ແມ່ນບໍ່ພີ່ນ້ອງ? ແລະ ຖືກເປີດເຜີຍ ແລະ ກະໄດ້ຮັບຜົນກະທົບຈາກຄວາມຜິດບາບ. ດັ່ງນັ້ນພະເຈົ້າຈຶ່ງສ້າງກົດລະບຽບຕ່າງໆ ເພື່ອຊຳລະພວກເຂົາ ແມ່ນບໍ່? ເພື່ອວ່າພວກເຂົາຈະໄດ້ຮັບການຊຳລະລ້າງ ກ່ອນທີ່ຈະຮັບໃຊ້ຕໍ່ໜ້າພະພັກຂອງອົງພະຜູ້ເປັນເຈົ້າ. ແລະ ສຳລັບປະໂລຫິດທີ່ໄດ້ຮັບການຊຳລະລ້າງ, ພະເຈົ້າໄດ້ອະນຸຍາດໃຫ້ພວກເຂົາສາມາດແຕະຕ້ອງ ຫຼືວ່າກິນອາຫານທີ່ບໍລິສຸດທີ່ສຸດເນາະ. ການກິນອາຫານທີ່ບໍລິສຸດທີ່ສຸດ ໝາຍຄວາມວ່າອາຫານທີ່ຖືກຖວາຍແກ່ອົງພະຜູ້ເປັນເຈົ້າ ແມ່ນບໍ່ພີ່ນ້ອງ? ບໍລິສຸດທີ່ສຸດ. ສະນັ້ນ ຖ້າປະໂລຫິດໄດ້ຮັບອະນຸຍາດໃຫ້ກິນອາຫານທີ່ຮູ້ກັນດີວ່າເປັນອາຫານທີ່ສັກສິດທີ່ສຸດ, ນັ້ນໝາຍຄວາມວ່າພະເຈົ້າກຳລັງປະກາດວ່າປະໂລຫິດຂອງເຮົາເປັນຜູ້ບໍລິສຸດທີ່ສຸດເນາະ, ພວກເຂົາແມ່ນຜູ້ທີ່ສັກສິດທີ່ສຸດ ແມ່ນບໍ່ພີ່ນ້ອງ? ດັ່ງທີ່ຂ້າພະເຈົ້າຫາກໍເວົ້າໄປເນາະວ່າ ພວກເຂົາຖືກເລືອກຈາກປະຊາຊົນ, ພວກເຂົາຖືກເລືອກຈາກຊາວຢິວ, ພວກເຂົາຖືກເລືອກຈາກຊາວເລວີ ແລະ ພວກເຂົາແມ່ນຜູ້ທີ່ແຍກຕົວເອງອອກມາເນາະ, ບໍລິສຸດທີ່ສຸດ ແມ່ນບໍ່ພີ່ນ້ອງ? ສະນັ້ນພະເຈົ້າກຳລັງປະກາດວ່າປະໂລຫິດຂອງເຮົາ, ປະໂລຫິດທີ່ຮັບໃຊ້ເຮົາ, ພວກເຂົາແມ່ນຜູ້ທີ່ບໍລິສຸດທີ່ສຸດ. ແລ້ວຄຳຖາມຂອງຂ້າພະເຈົ້າກໍຄືວ່າ ປະໂລຫິດເຫຼົ່ານີ້ຮັກສາຄວາມບໍລິສຸດ ແລະ ຄວາມບໍລິສຸດຂອງພວກເຂົາໄວ້ຕະຫຼອດໄປຫຼືບໍ່? ຂ້າພະເຈົ້າໝາຍຄວາມວ່າ ພະເຈົ້າໄດ້ເລືອກພວກເຂົາແມ່ນບໍ່? ພະເຈົ້າໄດ້ແຍກພວກເຂົາອອກເນາະ. ຕໍ່ມາແລ້ວພວກເຂົາເປັນແນວໃດເນາະ? ພະເຈົ້າໄດ້ເລືອກຄົນເຫຼົ່ານີ້ຢ່າງລະມັດລະວັງພີ່ນ້ອງ ແມ່ນບໍ່? ຮັກສາຄວາມບໍລິສຸດຂອງພວກເຂົາໄວ້ແມ່ນບໍ່? ຄວາມບໍລິສຸດຂອງພວກເຂົາໄດ້ຖືກຮັກສາໄວ້ຕະຫຼອດໄປບໍ່ເນາະ? ຫຼັງຈາກວິຫານໃນເຢຣູຊາເລັມຖືກເຜົາໄໝ້ໃນວັນທີ 7 ຂອງເດືອນທີ 5 ໃນປີ 586 ກ່ອນ ຄ.ສ. ແລະ ປະຊາຊົນຢູດາໄດ້ຖືກນຳໄປທີ່ບາບິໂລນເນາະ. ສະນັ້ນ ພີ່ນ້ອງ, ໂຄງສ້າງຂອງ 24 ກຸ່ມປະໂລຫິດ ຫຼືວ່າ 24 ກອງພົນນີ້ ກໍຖືກພັງທະລາຍລົງເຊັ່ນກັນ ແມ່ນບໍ່ພີ່ນ້ອງ? ເນາະ. ສະນັ້ນ ພີ່ນ້ອງ, ກ່ອນອື່ນໝົດ ເພາະວ່າບໍ່ມີພະວິຫານອີກແລ້ວແມ່ນບໍ່? ວິຫານຖືກທຳລາຍລົງແລ້ວ. ສະນັ້ນມັນບໍ່ຈຳເປັນຈະຕ້ອງມີການແບ່ງແມ່ນບໍ່? 24 ກຸ່ມປະໂລຫິດ ຫຼື ກອງພົນນີ້ອີກຕໍ່ໄປແມ່ນບໍ່ພີ່ນ້ອງ? ໃນຄວາມເປັນຈິງມັນຕ້ອງເປັນແບບນັ້ນແມ່ນບໍ່? ແຕ່ວ່າແນວໃດກໍຕາມພີ່ນ້ອງ, ບໍ່ພຽງແຕ່ວິຫານເທົ່ານັ້ນ, ເພາະວ່າເມື່ອບໍ່ມີພະວິຫານ ກໍບໍ່ມີງານຮັບໃຊ້, ແຕ່ວ່າປະໂລຫິດກໍເລີ່ມທີ່ຈະບໍ່ເຮັດໜ້າທີ່ຂອງພວກເຂົາໃນຖານະປະໂລຫິດແມ່ນບໍ່? ຊຶ່ງວ່າເປັນໜ້າທີ່, ຊຶ່ງວ່າເປັນປະໂລຫິດທີ່ຕ້ອງສືບເຊື້ອສາຍມາຈາກສາຍເລືອດຂອງປະໂລຫິດ ແມ່ນບໍ່ພີ່ນ້ອງ? ເຂົາເຈົ້າຕ້ອງຮັກສາລຳດັບເຊື້ອສາຍໄວ້ໃນບ້ານຂອງພວກເຂົາ ແມ່ນບໍ່? ເພື່ອພິສູດວ່າພວກເຂົາມາຈາກຄອບຄົວປະໂລຫິດແທ້. ສະນັ້ນ ຖ້າຊາວຢິວຄົນໃດເປັນປະໂລຫິດ, ເຂົາເຈົ້າຄວນຮັກສາລຳດັບເຊື້ອສາຍນີ້ໄວ້ໃນບ້ານຂອງພວກເຂົາ ແມ່ນບໍ່? ເຂົາເຈົ້າຕ້ອງພິສູດວ່າ ຂ້ອຍເປັນລູກຊາຍຂອງເອລີຢາ, ຂ້ອຍເປັນລູກຊາຍຂອງອິດຕາມາ ແມ່ນບໍ່? ຫຼືວ່າຂ້ອຍເປັນລຸ້ນທີ 14 ຈາກອິດຕາມາ, ພໍ່ຂອງຂ້ອຍແມ່ນຄົນນີ້, ພໍ່ຕູ້ຂອງຂ້ອຍແມ່ນຄົນນີ້ເນາະ, ບັນພະບຸລຸດຂອງຂ້ອຍແມ່ນຄົນນີ້ ແລ້ວກະຂຶ້ນໄປຫາລຳດັບຂອງອາໂລນ. ສະນັ້ນ ຂ້ອຍຈຶ່ງແມ່ນລຸ້ນສືບທອດທີ່ຖືກຕ້ອງຂອງອາໂລນ. ສິ່ງທີ່ຂ້າພະເຈົ້າເວົ້າໄປທັງໝົດນີ້ ໝາຍເຖິງວ່າເຂົາເຈົ້າຕ້ອງໄດ້ພິສູດວ່າ ປະໂລຫິດເຫຼົ່ານັ້ນມີຄວາມເຊື່ອມໂຍງກັນ, ລຳດັບເຊື້ອສາຍທີ່ເປັນຕົ້ນກຳເນີດຂອງປະໂລຫິດແທ້ນັ້ນ. ແນວໃດກໍຕາມພີ່ນ້ອງ, ໃນລະຫວ່າງການເນລະເທດໄປບາບິໂລນ, ປະໂລຫິດບາງຄົນບໍ່ໄດ້ຮັກສາລຳດັບເຊື້ອສາຍເຫຼົ່ານີ້ໄວ້. ບາງທີເຂົາເຈົ້າອາດຈະບໍ່ສາມາດເຮັດໄດ້ ເພາະວ່າເຂົາເຈົ້າຢູ່ໃນການເນລະເທດຢູ່ ແມ່ນບໍ່? ຢູ່ໃນສະຖານະການແບບນັ້ນ ມີການເຄື່ອນໄຫວ ແມ່ນບໍ່? ມີການເຄື່ອນໄຫວເພື່ອຟື້ນຟູ 24 ກອງພົນນີ້ ຫຼືມີການເຄື່ອນໄຫວເພື່ອຟື້ນຟູສະຖານະຂອງປະໂລຫິດຄືນໃໝ່ ແມ່ນບໍ່? ແລະ ຫຼັງຈາກນັ້ນບາງຄົນໃນພວກເຂົາກໍອ້າງວ່າພວກເຂົາເປັນປະໂລຫິດ ຍ້ອນວ່າພວກເຂົາບໍ່ມີເຊື້ອສາຍທີ່ສາມາດພິສູດມັນໄດ້. ພວກເຂົາຖືກຍົກເວັ້ນຈາກໜ້າທີ່ ແມ່ນບໍ່ພີ່ນ້ອງ? ເພາະວ່າບໍ່ມີຫຍັງທີ່ຈະພິສູດວ່າ ພວກເຂົາເປັນປະໂລຫິດ. ແລະ ດັ່ງນັ້ນທີ່ຂ້າພະເຈົ້າເວົ້າ ມັນບໍ່ແມ່ນກ່ຽວກັບໜ້າທີ່ຂອງຜູ້ຊາຍພຽງຄົນດຽວ ຫຼືວ່າມັນບໍ່ແມ່ນໜ້າທີ່ຂອງຜູ້ໃດຜູ້ໜຶ່ງເທົ່ານັ້ນ ພີ່ນ້ອງ. ປະໂລຫິດໝາຍເຖິງເຊື້ອສາຍທາງສາຍເລືອດທີ່ມາເປັນລຳດັບ ເປັນຄອບຄົວເນາະ ເປັນທັງໝົດຂອງຄອບຄົວ. ສະນັ້ນ ຖ້າບໍ່ມີເຊື້ອສາຍນີ້ ເພື່ອພິສູດວ່າຄອບຄົວນີ້ ຫຼື ເຊື້ອສາຍນີ້ສະອາດບໍລິສຸດ ແລະ ສັກສິດ, ປະຊາຊົນຈະບໍ່ຍອມຮັບ ແມ່ນບໍ່ພີ່ນ້ອງ? ຜູ້ນຳຈະບໍ່ຍອມຮັບຜູ້ທີ່ບໍ່ມີເຊື້ອສາຍຕາມລຳດັບຂອງປະໂລຫິດເນາະ. ແລະ ນອກຈາກນີ້, ດັ່ງທີ່ຂ້າພະເຈົ້າໄດ້ກ່າວມາແລ້ວ, ປະໂລຫິດບາງຄົນໄດ້ກັບຄືນໄປເຢຣູຊາເລັມໃນຄັ້ງທຳອິດຈາກບາບິໂລນ ແມ່ນບໍ່? ແລະ ພະຄຳພີກ່າວວ່າມີປະໂລຫິດ 4,289 ຄົນ, ປະໂລຫິດ 4,289 ຄົນ ພີ່ນ້ອງ. ມັນຫຼາຍບໍ່? ປະໂລຫິດ 4,289 ຄົນໄດ້ກັບມາຈາກບາບິໂລນ. ແຕ່ຖ້າເຮົາອ່ານໃນພະທຳເນເຮມຍາບົດ 7 ເນາະ ຂໍ້ທີ 39 ຫາ 42 ຊົງກ່າວວ່າ ຕໍ່ໄປນີ້ແມ່ນບັນຊີລາຍຊື່ຂອງຕະກຸນຂອງປະໂລຫິດທີ່ໄດ້ກັບຄືນມາຈາກການເປັນສະເຫຼີຍໃນຕ່າງຖິ່ນ ມີດັ່ງນີ້: ເຢດາອີຢາ ເຊື້ອສາຍຂອງເຢຊູອາເນາະ 973 ຄົນ ແລະ ອິມເມ 1,052 ຄົນ, ປັດຊູ 1,247 ຄົນ, ອາຣິມ 1,017 ຄົນເນາະ. ສະນັ້ນມີປະໂລຫິດທັງໝົດຢູ່ 4,289 ຄົນ ທີ່ມາຈາກເຢດາອີຢາເນາະ, ອິມເມ, ປັດຊູ ແລະ ຮາຣິມ. ມີ 24 ກອງພົນ, ແຕ່ມີພຽງສີ່ກອງພົນເທົ່ານັ້ນທີ່ກັບຄືນສູ່ເຢຣູຊາເລັມ ພີ່ນ້ອງ. ແລະ ຕົວເລກທຳອິດບອກພວກເຮົາ ແລະ ຕົວຊີ້ບອກທຳອິດແມ່ນວ່າພວກເຂົາສູນເສຍເຊື້ອສາຍນີ້ ເພື່ອພິສູດວ່າພວກເຂົາເປັນປະໂລຫິດ. ແລະ ອັນດັບທີ່ຕົວຊີ້ບອກອັນທີສອງແມ່ນ ໃນ 24 ກອງພົນ ມີພຽງແຕ່ສີ່ກອງພົນເທົ່ານັ້ນທີ່ກັບຄືນມາເຢຣູຊາເລັມ. ມັນສະແດງໃຫ້ເຫັນວ່າປະໂລຫິດເນາະ ພວກເຂົາກໍເລີ່ມສູນເສຍຄວາມເຊື່ອທີ່ຈະເຮັດໃຫ້ຫົວໃຈຂອງການຮັກສາໜ້າທີ່ຂອງພວກເຂົານັ້ນ ວ່າມັນເປັນໜ້າທີ່ທີ່ສຳຄັນ. ພວກເຂົາກໍເລີ່ມທີ່ຈະຖົດຖອຍໃນຄວາມເຊື່ອເຫຼົ່ານີ້ ພີ່ນ້ອງ. ສະນັ້ນ ຂ້າພະເຈົ້າສາມາດສະແດງໃຫ້ພີ່ນ້ອງເຫັນວ່າ ນີ້ແມ່ນ 24 ກອງພົນ ແມ່ນບໍ່ພີ່ນ້ອງ? ແລະ ຫຼັງຈາກນັ້ນ ອັນທີສອງ ແມ່ນລູກຊາຍຂອງອິມເມ. ອິມເມແມ່ນຢູ່ໃນລຳດັບທີ 16 ຫັ້ນ ແມ່ນບໍ່? ພີ່ນ້ອງເບິ່ງໄດ້ຢູ່ໃນໜ້າຈໍເນາະ. ສະນັ້ນກອງພົນທີ 16 ຫຼືວ່າລຳດັບທີ 16 ເນາະ, ອິມເມ ລູກຊາຍຂອງອິມເມກໍກັບຄືນ ແມ່ນບໍ່ພີ່ນ້ອງ? ຫຼັງຈາກນັ້ນ ອັນດັບທີສາມແມ່ນລູກຊາຍຂອງປັດຊູ ແລະ ຫຼັງຈາກນັ້ນກໍແມ່ນຮາຣິມ. ພີ່ນ້ອງ, ໃນ 24 ກອງພົນ ມີສີ່ກອງພົນທີ່ກັບຄືນໃນລະຫວ່າງການກັບຄືນມາເຢຣູຊາເລັມໃນຄັ້ງທຳອິດ ແລະ ໃນລະຫວ່າງການກັບຄືນມາໃນຄັ້ງທຳອິດນັ້ນ, ຫຼັງຈາກເຫດການນີ້, ສິ່ງທີ່ເກີດຂຶ້ນໃນບັນດາສີ່ກອງພົນນີ້, ຜູ້ນຳຂອງອິດສະຣາເອນ ພວກເຂົາໄດ້ພະຍາຍາມຟື້ນຟູ 24 ກຸ່ມປະໂລຫິດນີ້ຄືນໃໝ່. ໃນທ່າມກາງພວກເຂົາກັນເອງຫັ້ນແຫຼະ, ພວກເຂົາໄດ້ມີການຟື້ນຟູ, ພະຍາຍາມທີ່ຈະຟື້ນຟູ. ພີ່ນ້ອງ, ເຫດຜົນທີ່ຂ້າພະເຈົ້າສະແດງລາຍຊື່ເຫຼົ່ານີ້ໃຫ້ກັບພີ່ນ້ອງໄດ້ເຫັນ, ມັນເປັນຍ້ອນວ່າເຖິງແມ່ນວ່າປະຊາຊົນທີ່ຢູ່ໃນກຸ່ມເຫຼົ່ານີ້ໄດ້ມີການປ່ຽນແປງ ຫຼັງຈາກກັບຄືນຈາກການເປັນສະເຫຼີຍຂອງບາບິໂລນ, 20 ກຸ່ມໃນຈຳນວນທັງໝົດ 24 ກຸ່ມບໍ່ໄດ້ຢູ່ທີ່ນີ້ ພີ່ນ້ອງ, ແຕ່ວ່າມີພຽງແຕ່ສີ່ກຸ່ມເທົ່ານັ້ນ. ແນວໃດກໍຕາມ, ຊື່ຂອງພວກເຂົາຍັງຄົງຢູ່ເນາະ, ຍັງຄົງຢູ່ ຄືກັນກັບເຜົ່າເລວີ ຫຼືວ່າເຜົ່າຣູເບັນ ແມ່ນບໍ່? ຄົນທີ່ມີຊື່ວ່າຣູເບັນບໍ່ໄດ້ຢູ່ທີ່ນີ້ອີກແລ້ວ. ພວກເຂົາຍັງຮັກສາຊື່ຂອງຣູເບັນນັ້ນໄວ້ ແມ່ນບໍ່? ເຜົ່າຣູເບັນຍັງຄົງມີຢູ່ໃນພະຄຳພີຂອງອົງພະຜູ້ເປັນເຈົ້າ. ສະນັ້ນ, ໃນທຳນອງດຽວກັນ, ຕຳແໜ່ງ ຫຼື ຊື່ຂອງແຕ່ລະກຸ່ມບໍ່ເຄີຍປ່ຽນແປງ, ເຖິງແມ່ນວ່າປະຊາຊົນຈະປ່ຽນແປງ, ແຕ່ຕຳແໜ່ງຂອງແຕ່ລະກຸ່ມບໍ່ເຄີຍປ່ຽນແປງເນາະ. ພວກເຮົາຈະເຂົ້າໃຈເລື່ອງນີ້ໄດ້ແນວໃດພີ່ນ້ອງ? ໃຫ້ເຮົາໄປອ່ານໃນພະທຳລູກາບົດທີ 1 ຂໍ້ 5. ໃນຄາວທີ່ເຮໂຣດໄດ້ເປັນກະສັດແຫ່ງຢູດາຍ, ກໍໄດ້ມີປະໂລຫິດຜູ້ໜຶ່ງຢູ່ໃນໝວດຂອງປະໂລຫິດອາບີຢາ ຊື່ວ່າເຊກາຣິຢາ. ເມຍຂອງເພິ່ນກໍສືບເຊື້ອສາຍມາຈາກປະໂລຫິດອາໂຣນເໝືອນກັນ, ຊື່ວ່າເອລີຊາເບັດ. ຜູ້ທີ່ກັບມາຈາກການເປັນສະເລີຍຂອງບາບິໂລນຄື ເຢດາອີຢາ, ອິມເມ, ປາຊູ ແລະ ຮາຣິມ. ແຕ່ໃນສະໄໝຂອງພະເຢຊູຄຣິດ ມັນໄດ້ເວົ້າແນວໃດພີ່ນ້ອງ? ຊັກກາຣິຢາມາຈາກການແບ່ງສ່ວນຂອງອາບີຊາ. ລາວບໍ່ໄດ້ກັບມາ ແມ່ນບໍ່ພີ່ນ້ອງ? ການແບ່ງສ່ວນຂອງອາບີຊາບໍ່ເຄີຍກັບມາຈາກການເປັນສະເລີຍຂອງບາບິໂລນເນາະ. ສະນັ້ນ ເມື່ອໃດທີ່ 24 ກອງພົນເຫຼົ່ານີ້ຖືກຟື້ນຟູ, ພວກເຂົາຍັງຮັກສາຊື່ຂອງພວກເຂົາໄວ້ ແມ່ນບໍ່ພີ່ນ້ອງ? ອີກຢ່າງໜຶ່ງແມ່ນ ດັ່ງທີ່ຂ້າພະເຈົ້າໄດ້ເວົ້າວ່າ ແມ່ນແຕ່ປະໂລຫິດ ພວກເຂົາໄດ້ສູນເສຍຫົວໃຈຂອງພວກເຂົາ. ພວກເຂົາໄດ້ສູນເສຍຄວາມເຊື່ອຂອງພວກເຂົາ, ສູນເສຍສາຍເລືອດຂອງພວກເຂົາ ແມ່ນບໍ່? ແລະ ພວກເຂົາບໍ່ໄດ້ກັບຄືນໄປເຢຣູຊາເລັມເມື່ອເຂົາມີໂອກາດເນາະ. ສະນັ້ນ ພະເຈົ້າໄດ້ສະແດງນິມິດແຫ່ງການຟື້ນຟູປະຊາຊົນທີ່ຖືກເລືອກຜ່ານຜູ້ທຳນາຍເອເຊກຽນ. ພວກເຮົາຮູ້ນິມິດຂອງວິຫານເອເຊກຽນ ແມ່ນບໍ່ພີ່ນ້ອງ? ສ່ວນໜຶ່ງຂອງວິຫານນີ້ແມ່ນກ່ຽວກັບຖານະປະໂລຫິດທີ່ຄວນຈະຖືກຮັກສາໄວ້ສຳລັບວິຫານໃໝ່ ແມ່ນບໍ່? ສຳລັບວິຫານເອເຊກຽນໃໝ່, ພະເຈົ້າໄດ້ບັນຊາຢ່າງແນ່ນອນວ່າມີພຽງແຕ່ລູກຊາຍຂອງຊາດົກເທົ່ານັ້ນທີ່ຕ້ອງຮັບໃຊ້ໃນພະວິຫານໃໝ່ນັ້ນ. ເອເຊກຽນບົດທີ 44 ຂໍ້ທີ 15. ແຕ່ພວກປະໂລຫິດຊາວເລວີ ຜູ້ທີ່ສືບເຊື້ອສາຍຈາກຊາດົກ ໄດ້ສືບຕໍ່ຮັບໃຊ້ເຮົາໃນພະວິຫານຢ່າງສັດຊື່, ໃນເມື່ອປະຊາຊົນອື່ນໆໄດ້ຫັນໜ້າໜີໄປຈາກເຮົາ. ສະນັ້ນ ຕໍ່ໄປນີ້ແມ່ນພວກເຂົາເທົ່ານັ້ນທີ່ຈະໄດ້ເຂົ້າມາສ່ອງໜ້າເຮົາ ເພື່ອຖວາຍໄຂມັນ ແລະ ເລືອດເປັນເຄື່ອງບູຊາອົງພະຜູ້ເປັນເຈົ້າ. ພະເຈົ້າກ່າວດັ່ງນີ້ແຫຼະ. ດັ່ງນັ້ນ ພະເຈົ້າກ່າວວ່າໃນພະວິຫານໃໝ່ ເມື່ອວິຫານເອເຊກຽນຖືກສ້າງຂຶ້ນເນາະ, ເມື່ອວິຫານເອເຊກຽນໄດ້ຖືກຟື້ນຟູ ແມ່ນບໍ່ພີ່ນ້ອງ? ກົດລະບຽບດຽວກັນທີ່ເຮົາມີກ່ຽວກັບປະໂລຫິດ ແມ່ນຢູ່ໃນບັນດາປະໂລຫິດ 24 ກອງພົນນັ້ນເນາະ, ມີພຽງແຕ່ລູກຊາຍຂອງຊາດົກເທົ່ານັ້ນທີ່ໄດ້ຮັບອະນຸຍາດໃຫ້ຮັບໃຊ້ອົງພະຜູ້ເປັນເຈົ້າ ແມ່ນບໍ່? ແລະ ພະເຈົ້າໄດ້ໃຫ້ເຫດຜົນສະເພາະວ່າເປັນຫຍັງຈຶ່ງເປັນແບບນັ້ນ. ມັນມີຢູ່ສາມເຫດຜົນເນາະ ວ່າເປັນຫຍັງພະເຈົ້າຈຶ່ງອະນຸຍາດໃຫ້ຄອບຄົວຊາດົກຮັບໃຊ້ພະເຈົ້າ. ລູກຊາຍຂອງຊາດົກໃນການຮັບໃຊ້ໃນພະວິຫານຂອງອົງພະຜູ້ເປັນເຈົ້າເທົ່ານັ້ນ. ແນ່ນອນວ່າວິຫານເອເຊກຽນບໍ່ເຄີຍຖືກສ້າງຂຶ້ນພີ່ນ້ອງ. ສະນັ້ນເຖິງແມ່ນວ່າພະເຈົ້າກ່າວວ່າລູກຊາຍຂອງຊາດົກຄວນຈະເປັນພຽງຜູ້ທີ່ຄວນຮັບໃຊ້ໃນພະວິຫານ ແມ່ນບໍ່? ໃນທາງປະຕິບັດແລ້ວ ລະບົບນັ້ນກໍຍັງບໍ່ທັນສຳເລັດ. ພວກເຂົາອະນຸຍາດໃຫ້ທຸກຄົນໄດ້ກັບຄືນໄປເຢຣູຊາເລັມຮັບໃຊ້ຮ່ວມກັນ ແມ່ນບໍ່ພີ່ນ້ອງ? ແຕ່ພະເຈົ້າກ່າວວ່າໃນພະວິຫານໃໝ່, ພະວິຫານເອເຊກຽນສະແດງໃຫ້ເຫັນຫຍັງແດ່? ແບບແຜນຂອງເຢຣູຊາເລັມໃໝ່ ແມ່ນບໍ່ພີ່ນ້ອງ? ສະນັ້ນໃນຄວາມໝາຍນັ້ນເນາະ ເມື່ອວິຫານນັ້ນສຳເລັດແລ້ວ, ເມື່ອອານາຈັກຂອງອົງພະຜູ້ເປັນເຈົ້າສຳເລັດແລ້ວ, ເຮົາຈະອະນຸຍາດໃຫ້ພຽງແຕ່ລູກຊາຍຂອງຊາດົກປະຕິບັດສາສະນະກິດໃນພະວິຫານຂອງເຮົາເທົ່ານັ້ນ. ນັ້ນຄືຄວາມໝາຍຂອງອົງພະຜູ້ເປັນເຈົ້າ. ພີ່ນ້ອງທີ່ຮັກ, ພວກເຮົາຖືກເອີ້ນວ່າເປັນປະໂລຫິດຂອງກະສັດ ແມ່ນບໍ່? ຂອງອົງພະຜູ້ເປັນເຈົ້າ. ພວກເຮົາຖືກເອີ້ນໃຫ້ກາຍເປັນປະໂລຫິດຂອງອົງພະຜູ້ເປັນເຈົ້າ. ມີພຽງແຕ່ລູກຊາຍຂອງຊາດົກເທົ່ານັ້ນທີ່ໄດ້ຮັບອະນຸຍາດໃຫ້ປະຕິບັດສາສະນະກິດໃນເຢຣູຊາເລັມໃໝ່, ໃນ ວິຫານຂອງເອເຊກຽນ. ພວກເຮົາເປັນປະໂລຫິດຂອງພະເຈົ້າ, ແຕ່ພວກເຮົາຕ້ອງກ້າວໄປອີກບາດກ້າວໜຶ່ງ. ພວກເຮົາຕ້ອງກາຍເປັນລູກຊາຍຂອງຊາດົກ ເພື່ອປະຕິບັດສາສະນະກິດໃນເຢຣູຊາເລັມ, ພີ່ນ້ອງ, ໃນວິຫານຂອງເອເຊກຽນ. ນັ້ນແມ່ນສິ່ງທີ່ພະເຈົ້າໄດ້ກ່າວ ແລະ ພະເຈົ້າກ່າວວ່າເຫດຜົນທີ່ເຮົາອະນຸຍາດໃຫ້ພຽງແຕ່ລູກຊາຍຂອງຊາດົກ ແມ່ນສຳລັບສິ່ງນີ້. ຄົນຕ່າງຊາດຄົນທຳອິດທີ່ບໍ່ໄດ້ຮັບພິທີຕັດທາງດ້ານຮ່າງກາຍ ແລະ ທາງດ້ານຈິດໃຈ ໄດ້ຖືກນຳເຂົ້າມາໃນວິຫານໂດຍປະໂລຫິດຄົນອື່ນໆ. ໃນພະທຳເອເຊກຽນບົດທີ 44 ຂໍ້ 7 ເວົ້າວ່າ, ແຕ່ພວກປະໂລຫິດຊາວເລວີ ຜູ້ທີ່ສືບເຊື້ອສາຍຈາກຊາດົກ ໄດ້ສືບຕໍ່ຮັບໃຊ້ເຮົາໃນພະວິຫານຢ່າງສັດຊື່ ໃນເມື່ອປະຊາຊົນອື່ນໆໄດ້ຫັນໜ້າໜີໄປຈາກເຮົາ. ສະນັ້ນ, ຕໍ່ໄປນີ້ແມ່ນພວກເຂົາເທົ່ານັ້ນທີ່ຈະໄດ້ເຂົ້າມາສ່ອງໜ້າເຮົາ ເພື່ອຖວາຍໄຂມັນ ແລະ ເລືອດເປັນເຄື່ອງບູຊາ. ອົງພະຜູ້ເປັນເຈົ້າ, ພະເຈົ້າກ່າວດັ່ງນີ້ແຫຼະ. ສະນັ້ນ, ນີ້ແມ່ນສິ່ງທີ່ປະໂລຫິດທົ່ວໄປໄດ້ເຮັດເນາະພີ່ນ້ອງ ແລະ ລູກຊາຍຂອງຊາດົກກໍໄດ້ຕໍ່ຕ້ານສິ່ງເຫຼົ່ານີ້ທີ່ພວກເຂົາໄດ້ກະທຳ. ນັ້ນແມ່ນເຫດຜົນທີ່ພະເຈົ້າກ່າວວ່າ ເພາະວ່າເຮົາໄດ້ເລືອກລູກຊາຍຂອງຊາດົກເຂົ້າມາແທນທີ່ເນາະ. ໃນພະທຳເອເຊກຽນບົດທີ 44 ຂໍ້ 8 ເວົ້າວ່າ ພວກເຂົາບໍ່ໄດ້ຮັບຜິດຊອບພິທີອັນສັກສິດຢູ່ໃນວິຫານຂອງເຮົາ, ແຕ່ກັບໄດ້ມອບໃຫ້ຊາວຕ່າງຊາດເປັນຜູ້ຮັບຜິດຊອບແທນ. ນີ້ແມ່ນສິ່ງທີ່ປະໂລຫິດທົ່ວໄປເນາະ ໄດ້ເຮັດພີ່ນ້ອງ. ສະນັ້ນພະເຈົ້າພຽງແຕ່ໄດ້ເລືອກລູກຊາຍຂອງຊາດົກເນາະ. ແລະ ອັນທີສາມ, ບໍ່ພຽງແຕ່ປະຊາຊົນເຮັດໃຫ້ພວກເຂົານະມັດສະການຮູບເຄົາລົບເທົ່ານັ້ນ, ແຕ່ພວກເຂົາຍັງຕົກຢູ່ໃນການນະມັດສະການຮູບເຄົາລົບອີກດ້ວຍເນາະ. ໃນພະທຳເອເຊກຽນບົດທີ 44 ຂໍ້ 10 ຫາຂໍ້ທີ 12 ຂ້າພະເຈົ້າຈະອ່ານໃຫ້ພີ່ນ້ອງຟັງເນາະ. ແຕ່ເຮົາຈະລົງໂທດຊາວເລວີເຫຼົ່ານັ້ນ ຄືຜູ້ຮ່ວມກັບຊາວອິດສະຣາເອນຄົນອື່ນໆ ປະຖິ້ມເຮົາ ແລະ ໄປຂາບໄຫວ້ບັນດາຮູບເຄົາລົບ. ພວກເຂົາຈະຮັບໃຊ້ເຮົາຢູ່ໃນພະວິຫານໄດ້ ໂດຍຮັບຜິດຊອບເຝົ້າຍາມປະຕູ ແລະ ໂດຍເຮັດວຽກຢ່າງອື່ນໃນພະວິຫານ. ພວກເຂົາຈະຂ້າສັດທີ່ປະຊາຊົນຖວາຍເປັນເຄື່ອງເຜົາບູຊາ ແລະ ເຄື່ອງບູຊາອື່ນໆ ແລະ ມີໜ້າທີ່ຮັບໃຊ້ປະຊາຊົນ. ແຕ່ຍ້ອນພວກເຂົາໄດ້ພາປະຊາຊົນອິດສະຣາເອນຂາບໄຫວ້ບັນດາຮູບເຄົາລົບ ແລະ ທັງນຳປະຊາຊົນໄປເຮັດບາບໂດຍວິທີນີ້, ສະນັ້ນ ອົງພະຜູ້ເປັນເຈົ້າ, ພະເຈົ້າຈຶ່ງສາບານຢ່າງໜັກແໜ້ນວ່າ ພວກເຂົາຕ້ອງຖືກລົງໂທດ. ດັ່ງນັ້ນເນາະ, ປະໂລຫິດເຫຼົ່ານີ້ຈຶ່ງນຳພາຜູ້ຄົນໃຫ້ນະມັດສະການຮູບເຄົາລົບ, ແຕ່ພວກເຂົາກໍຕົກຢູ່ໃນການນະມັດສະການຮູບເຄົາລົບນີ້ເຊັ່ນກັນ. ດັ່ງນັ້ນພະເຈົ້າຈຶ່ງບໍ່ໄດ້ອະນຸຍາດໃຫ້ປະໂລຫິດເຫຼົ່ານີ້ນະມັດສະການພະອົງ ຫຼື ຮັບໃຊ້ຢູ່ໃນວິຫານ, ແຕ່ລູກຊາຍຂອງຊາດົກເທົ່ານັ້ນເນາະ. ນີ້ແມ່ນຫຼັກຖານສະແດງໃຫ້ເຫັນເຖິງຄວາມຈິງທີ່ວ່າ ປະໂລຫິດຄົນອື່ນໆທັງໝົດ ຍົກເວັ້ນປະໂລຫິດຂອງຊາດົກ ໄດ້ຕົກຢູ່ໃນສະພາບທີ່ຮຸນແຮງແລ້ວ. ພວກເຂົາເຫຼົ່ານັ້ນໄດ້ສູນເສຍຄວາມບໍລິສຸດໄປແລ້ວ, ຄວາມເຄົາລົບນັບຖື, ການຖວາຍກຽດແດ່ອົງພະຜູ້ເປັນເຈົ້າ, ຄວາມບໍລິສຸດທັງໝົດທີ່ພວກເຂົາມີ ມັນໄດ້ສູນເສຍໄປໝົດແລ້ວ ພີ່ນ້ອງ. ດັ່ງທີ່ພວກເຮົາໄດ້ຮຽນຮູ້ໃນອາທິດທີ່ແລ້ວເນາະ, ເວົ້າເລື່ອງຂອງການທີ່ເຮົາຕ້ອງໄດ້ຮັກສາຄວາມບໍລິສຸດຂອງພວກເຮົາໃນຖານະເປັນປະໂລຫິດ, ການແຍກຕົວອອກເພື່ອໃຫ້ຮັກສາຄວາມບໍລິສຸດໄວ້ໄດ້ ແລະ ການເຄົາລົບຢຳເກງອົງພະຜູ້ເປັນເຈົ້າ, ການແຍກຕົວອອກມາ ແລະ ຖ້າພວກເຂົາເຫຼົ່ານັ້ນເຮັດແບບນັ້ນໄດ້ເນາະ, ບັນດາປະໂລຫິດເຫຼົ່ານັ້ນເຮັດແບບນັ້ນໄດ້, ຖ້າພວກເຂົາຫາກເຂົ້າໃກ້ຄວາມຜິດບາບ, ກະທຳຄວາມຜິດບາບ ຫຼືວ່າໄປແຕະຕ້ອງຄົນຕາຍ, ຊາກສົບຄົນຕາຍ, ງານສົບຕ່າງໆ ໂດຍບໍ່ໄດ້ຕັ້ງໃຈ, ພວກເຂົາຕ້ອງໄດ້ມີການຊຳລະຕົວເອງ, ແມ່ນບໍ່ພີ່ນ້ອງ? ກ່ອນທີ່ຈະເຂົ້າເຝົ້າອົງພະຜູ້ເປັນເຈົ້າ, ກ່ອນທີ່ຈະໄປຢູ່ສ່ອງໜ້າອົງພະຜູ້ເປັນເຈົ້າ. ແຕ່ຢ່າງໃດກໍຕາມ, ເມື່ອເຫັນສິ່ງທີ່ພະເຈົ້າກ່າວ, ເມື່ອເຫັນເຫດຜົນທີ່ພະເຈົ້າບໍ່ອະນຸຍາດໃຫ້ປະໂລຫິດຄົນອື່ນໆຮັບໃຊ້ຢູ່ໃນພະວິຫານຂອງພະອົງ, ພວກເຮົາສາມາດເຫັນໄດ້ວ່າ ພວກເຂົາທັງໝົດຖືກລະເມີດ, ພວກເຂົາທັງໝົດມີມົນທິນ, ພວກເຂົາທັງໝົດຖືກໝິ່ນປະໝາດເນາະ, ພວກເຂົາທັງໝົດເຫຼົ່ານັ້ນໄດ້ອອກມາຈາກຄວາມບໍລິສຸດ, ຄວາມເຄົາລົບຢຳເກງອົງພະຜູ້ເປັນເຈົ້າແລ້ວ ແລະ ພວກເຂົາເຫຼົ່ານັ້ນບໍ່ມີຄວາມບໍລິສຸດອີກຕໍ່ໄປໃນສາຍພະເນດຂອງພະເຈົ້າເນາະ, ຍົກເວັ້ນລູກຊາຍຂອງຊາໂດກ. ຫຼັງຈາກນັ້ນ ພີ່ນ້ອງອາດຈະຖາມວ່າ ເປັນຫຍັງປະໂລຫິດທີ່ບໍລິສຸດ ທີ່ແຍກຕົວເອງອອກມາຕ່າງຫາກ ແລະ ຄວາມບໍລິສຸດນັ້ນຄືວ່າເສື່ອມຖອຍລົງ ແລະ ພວກເຂົາເຫຼົ່ານັ້ນເປັນຫຍັງຈຶ່ງຕົກຢູ່ໃນຄວາມຜິດບາບ ແມ່ນບໍ່ພີ່ນ້ອງ? ທັງໆທີ່ພວກເຂົາກໍເປັນປະໂລຫິດຂອງພະເຈົ້າທີ່ແຍກຕົວເອງໃຫ້ບໍລິສຸດແລ້ວ. ປະໂລຫິດ ແລະ ຄົນອື່ນໆ ຖືກເລືອກຈາກປະຊາຊົນ, ຈາກມະນຸດ, ຖືກເລືອກຈາກຊາວຢິວ, ຖືກເລືອກຈາກຊາວເລວີ, ແມ່ນບໍ່ພີ່ນ້ອງ? ຄົນທີ່ດີທີ່ສຸດໃນບັນດາຄົນທັງຫຼາຍ, ເປັນຫຍັງພວກເຂົາຈຶ່ງຕົກຢູ່ໃນຄວາມຜິດບາບຢູ່? ເປັນຫຍັງຈຶ່ງເປັນແບບນັ້ນ? ເປັນຫຍັງສາຍເລືອດຂອງພວກເຂົາບໍ່ໄດ້ເຮັດໃຫ້ພວກເຂົາບໍລິສຸດບໍ? ຕຳແໜ່ງທີ່ພວກເຂົາໄດ້ຮັບບໍ່ໄດ້ເຮັດໃຫ້ພວກເຂົາບໍລິສຸດພຽງພໍບໍເນາະ? ແລ້ວສິ່ງໃດທີ່ເຮັດໃຫ້ເຂົາບໍລິສຸດ? ມັນແມ່ນສິ່ງໃດແທ້ ພີ່ນ້ອງ ທີ່ເຮັດໃຫ້ເຂົາບໍລິສຸດໄດ້? ຄວາມພະຍາຍາມ ພີ່ນ້ອງ, ການຕໍ່ສູ້ທີ່ພວກເຂົາພະຍາຍາມໃນການດຳເນີນຊີວິດຕາມວິຖີຊີວິດຂອງຜູ້ເຖົ້າຜູ້ແກ່ທີ່ບອກຕໍ່ໆກັນມາ, ຊີວິດຂອງສິດຍາພິບານ, ຊີວິດຂອງພວກເຂົາເຫຼົ່ານັ້ນ, ຄວາມພະຍາຍາມຕ່າງຫາກ ພີ່ນ້ອງ ທີ່ເຮັດໃຫ້ພວກເຂົາເຫຼົ່ານັ້ນກາຍເປັນຄົນທີ່ບໍລິສຸດໄດ້. ບໍ່ແມ່ນຕຳແໜ່ງ, ບໍ່ແມ່ນການແຕ່ງຕັ້ງ, ເພາະວ່າການແຕ່ງຕັ້ງເປັນສັນຍະລັກຂອງການແຕ່ງຕັ້ງນິລັນດອນຈາກອົງພະຜູ້ເປັນເຈົ້າ, ແມ່ນບໍ່? ແຕ່ວ່າການແຕ່ງຕັ້ງບໍ່ໄດ້ເຮັດໃຫ້ພີ່ນ້ອງເຫຼົ່ານັ້ນບໍລິສຸດ, ບໍ່ໄດ້ເຮັດໃຫ້ສິດປະໂລຫິດເຫຼົ່ານັ້ນບໍລິສຸດ, ບໍ່ໄດ້ເຮັດໃຫ້ພີ່ນ້ອງ ແລະ ຂ້າພະເຈົ້າເອງບໍລິສຸດ ແລະ ສະອາດໄດ້. ຫຼັງຈາກເຮົາໄດ້ຮັບການແຕ່ງຕັ້ງ, ພີ່ນ້ອງຈະດຳເນີນຊີວິດຕາມມາດຕະຖານຂອງຜູ້ເຖົ້າຜູ້ແກ່, ສິດຍາພິບານ ແລະ ຄຳແນະນຳຂອງຜູ້ທີ່ປົກຄອງດູແລຕ່າງໆ. ເຄື່ອງປ້ອງກັນນັ້ນອາດຈະຊ່ວຍພວກເຮົາໃຫ້ກາຍເປັນຄົນບໍລິສຸດໄດ້ ຫຼືວ່າຍັງຄົງຄວາມບໍລິສຸດຢູ່ໄດ້, ແຕ່ວ່າບໍ່ແມ່ນພິທີກຳ, ບໍ່ແມ່ນພິທີການ ແລະ ກໍບໍ່ແມ່ນຕຳແໜ່ງທີ່ມອບໃຫ້ ທີ່ຈະຮັກສາໃຫ້ພວກເຮົາເປັນຜູ້ທີ່ບໍລິສຸດໃນສາຍພະເນດຂອງອົງພະຜູ້ເປັນເຈົ້າ. ຕອນທີ່ສະໄໝທີ່ຂ້າພະເຈົ້າຢູ່ໃນວິທະຍາໄລພະຄຳພີ ມີຄຳເວົ້າທີ່ວ່າ ຖ້າຂ້າພະເຈົ້າໄດ້ຮັບການແຕ່ງຕັ້ງເປັນສິດຍາພິບານ, ຂ້າພະເຈົ້າຄິດວ່າ ຂ້າພະເຈົ້າຈະສາມາດເທສະໜາໄດ້ດີ. ຖ້າຂ້າພະເຈົ້າໄດ້ຮັບການແຕ່ງຕັ້ງ, ຂ້າພະເຈົ້າຈະເທສະໜາອອກມາໄດ້ດີທີ່ສຸດ. ແຕ່ສິ່ງນັ້ນບໍ່ເຄີຍເກີດຂຶ້ນເລີຍ ພີ່ນ້ອງ. ການແຕ່ງຕັ້ງບໍ່ໄດ້ເຮັດໃຫ້ ຫຼືວ່າສົ່ງຜົນຕໍ່ກັບການເທສະໜາຂອງຂ້າພະເຈົ້າໃຫ້ດີຂຶ້ນໄດ້. ບໍ່ໄດ້ເຮັດໃຫ້ພວກເຮົາບໍລິສຸດຂຶ້ນໄດ້ ແລະ ມັນກໍບໍ່ໄດ້ທຳງານແບບນັ້ນເນາະ ພີ່ນ້ອງ. ຖ້າຂ້າພະເຈົ້າໄດ້ຮັບການແຕ່ງຕັ້ງເປັນສາສະໜາຈານ, ຂ້າພະເຈົ້າຄິດວ່າ ຂ້າພະເຈົ້າຈະສາມາດຮັບໃຊ້ຢ່າງສັດຊື່ໄດ້. ບໍ່ ພີ່ນ້ອງ, ມັນບໍ່ໄດ້ທຳງານແບບນັ້ນເນາະ, ມັນບໍ່ໄດ້ຜົນແບບນັ້ນ. ມັນບໍ່ແມ່ນການວາງມືໃສ່ຕຳແໜ່ງທີ່ສຳຄັນ, ແຕ່ມັນກ່ຽວກັບການກາຍເປັນຄົນທີ່ຢຳເກງອົງພະຜູ້ເປັນເຈົ້າ, ບໍລິສຸດ ແລະ ບໍລິສຸດໃນທ່າມກາງຄວາມພະຍາຍາມທີ່ຈະດຳເນີນຊີວິດຕາມຕຳແໜ່ງໜ້າທີ່ທີ່ເຮົາໄດ້ຮັບ. ຫຼັງຈາກນັ້ນ, ຊີວິດມັນຈະນຳເອົາຄວາມສັກສິດ, ຄວາມບໍລິສຸດ ແລະ ການຊຳລະລ້າງມາສູ່ຕົວຂອງພີ່ນ້ອງເອງ, ຕົວຂອງທ່ານເອງ. ໃນມື້ນີ້ ພີ່ນ້ອງ, ເມື່ອເຮົາເບິ່ງແບບຜິວເຜີນເນາະ, ພວກເຮົາເປັນສິດຍາພິບານແມ່ນບໍ່ພີ່ນ້ອງ? ພວກເຮົາເປັນຜູ້ອາວຸໂສໃນຄຣິສຕະຈັກ, ເປັນຜູ້ເຖົ້າຜູ້ແກ່ໃນຄຣິສຕະຈັກ, ບາງຄົນເປັນສາສະໜາຈານ, ມີຜູ້ເປັນຜູ້ປະກາດພະທຳ ແລະ ກໍມີຄົນທົ່ວໄປ. ແຕ່ໃນພະຄຳຂອງອົງພະຜູ້ເປັນເຈົ້າໃນ 1 ເປໂຕ ບົດ 2 ຂໍ້ 9 ມີການກ່າວວ່າ ພວກເຮົາທຸກຄົນເປັນປະໂລຫິດຂອງກະສັດ. ພວກເຮົາທຸກຄົນເປັນປະໂລຫິດຂອງກະສັດ. ດັ່ງນັ້ນພວກເຮົາຕ້ອງເຊື່ອວ່າພວກເຮົາຄວນພະຍາຍາມຢ່າງຈິງໃຈ ເພື່ອຈະກາຍເປັນປະໂລຫິດຂອງພະເຈົ້າ. ພະເຈົ້າໄດ້ແຕ່ງຕັ້ງພວກເຮົາແລ້ວ ແລະ ພະເຈົ້າໄດ້ແຕ່ງຕັ້ງພວກເຮົາໃຫ້ເປັນປະໂລຫິດຂອງພະອົງ. ເຖິງແມ່ນວ່າໃນບັນດາປະໂລຫິດນັ້ນ ພະເຈົ້າຈະແຍກປະໂລຫິດທົ່ວໄປ ແລະ ແຍກລູກຊາຍຂອງຊາດົກກໍຕາມ. ດັ່ງນັ້ນ ເພື່ອທີ່ພວກເຮົາຈະກາຍເປັນລູກຊາຍຂອງຊາດົກ, ພວກເຮົາຕ້ອງພະຍາຍາມ, ພວກເຮົາຕ້ອງດຳເນີນຊີວິດດ້ວຍຄວາມຢຳເກງອົງພະຜູ້ເປັນເຈົ້າ. ພວກເຮົາຈະກາຍເປັນລູກຫຼານຂອງຊາດົກ ຜູ້ທີ່ເບິ່ງແຍງສະຖານທີ່ສັກສິດຂອງອົງພະຜູ້ເປັນເຈົ້າ. ເມື່ອລູກຫຼານອິດສະຣາເອນຫຼົງທາງຈາກເຮົາ ແລະ ເພື່ອພວກເຂົາເຫຼົ່ານັ້ນຈະມາໃກ້ເຮົາ ເພື່ອພວກເຂົາເຫຼົ່ານັ້ນຈະມາໃກ້ເຮົາເພື່ອຮັບໃຊ້ເຮົາ ແລະ ພວກເຂົາຈະຢືນຢູ່ຕໍ່ໜ້າເຮົາເພື່ອຖວາຍໄຂມັນ ແລະ ເລືອດໃຫ້ກັບເຮົາ. ພະຜູ້ເປັນເຈົ້າ, ພະເຈົ້າກ່າວດັ່ງນັ້ນ, ພີ່ນ້ອງ. ດັ່ງນັ້ນ, ພະເຈົ້າຈຶ່ງອະນຸຍາດໃຫ້ລູກຫຼານຂອງຊາດົກຮັບໃຊ້ພະອົງເທົ່ານັ້ນ, ຮັບໃຊ້ພະອົງເຈົ້າເທົ່ານັ້ນ. ພວກເຮົາຈະກາຍເປັນລູກຫຼານຂອງຊາດົກໄດ້ແນວໃດ, ພີ່ນ້ອງ? ລູກຫຼານຂອງຊາດົກແມ່ນໃຜ? ຂ້າພະເຈົ້າກຳລັງຄິດໄຕ່ຕອງກ່ຽວກັບສິ່ງນີ້ຢູ່. ຂ້າພະເຈົ້າພົບບາງສິ່ງບາງຢ່າງທີ່ໜ້າສົນໃຈຫຼາຍ. ພີ່ນ້ອງຮູ້ບໍ່ວ່າ ສະຖານທີ່ທຳອິດທີ່ປະໂລຫິດ ຫຼືວ່າໂຄເຮັນໄດ້ຖືກໃຊ້, ໂຄເຮັນຄົນນີ້ໄດ້ຖືກໃຊ້. ຂ້າພະເຈົ້າແນ່ໃຈວ່າພີ່ນ້ອງຈື່ຄຳໃນພາສາເຮັບເຣີທີ່ວ່າໂຄເຮັນ ຫຼື ປະໂລຫິດແມ່ນບໍ່? ແມ່ນຢູ່ໃສພີ່ນ້ອງ? ໃນພະທຳປະຖົມມະການບົດທີ 14 ຂໍ້ທີ 18 ກ່າວວ່າ, ແລ້ວເຈົ້າເມຄີເຊເດັກ ຜູ້ທີ່ເປັນກະສັດແຫ່ງນະຄອນຊາເລັມ ທັງເປັນປະໂລຫິດຂອງພະເຈົ້າອົງສູງສຸດ ກໍເອົາເຂົ້າຈີ່ກັບເຫຼົ້າອະງຸ່ນໃຫ້ອັບຣາມ ແລະ ອວຍພອນເພິ່ນ. ສະນັ້ນ ປະໂລຫິດຄົນທຳອິດທີ່ປາກົດຢູ່ໃນຄຳພີ, ຊື່ຂອງລາວແມ່ນເມຄີເຊເດັກ. ຄຳທຳອິດຂອງເມຄີເຊເດັກແມ່ນກະສັດ. ເຊເດັກ ຊາດົກ ລູກຊາຍຂອງຊາດົກ ຈະສາມາດຮັບໃຊ້ໃນພະວິຫານຂອງອົງພະຜູ້ເປັນເຈົ້າໃນວັນສຸດທ້າຍ. ໃນວັນສຸດທ້າຍ ພີ່ນ້ອງ. ແລະ ປະໂລຫິດຄົນທຳອິດທີ່ປາກົດ ຊື່ຂອງລາວແມ່ນເມຄີເຊເດັກ. ຂ້າພະເຈົ້າໝາຍຄວາມວ່າ ຖ້າຂ້າພະເຈົ້າເວົ້າເກີນຈິງເນາະພີ່ນ້ອງ, ມັນຄືກັນກັບວ່າ ກະສັດຂອງຊາດົກ ແມ່ນບໍ່ພີ່ນ້ອງ? ກະສັດຂອງຊາດົກ. ນັ້ນແມ່ນເຫດຜົນທີ່ເມຄີເຊເດັກຖືກແປວ່າເປັນກະສັດແຫ່ງຄວາມຊອບທຳ ແມ່ນບໍ່? ເພາະວ່າຊາດົກໝາຍເຖິງຄວາມຊອບທຳ, ກະສັດຂອງຊາດົກ. ແລະ ເພາະໃນພະຄຳປະຖົມມະການບົດທີ 14 ຂໍ້ທີ 18 ກ່າວວ່າ ເມຄີເຊເດັກ ກະສັດຂອງຊາເລັມ. ຊາເລັມໝາຍເຖິງສັນຕິພາບ ແມ່ນບໍ່ພີ່ນ້ອງ? ສະນັ້ນ ຊື່ຂອງລາວຍັງເປັນທີ່ຮູ້ຈັກວ່າເປັນກະສັດແຫ່ງສັນຕິພາບ ຫຼື ກະສັດແຫ່ງຄວາມຊອບທຳ ແມ່ນບໍ່? ຄວາມຊອບທຳ. ແລະ ລາວກໍເປັນປະໂລຫິດຄົນທຳອິດທີ່ປາກົດຢູ່ໃນພະຄຳພີນຳອີກດ້ວຍ. ຫຼັງຈາກນັ້ນເນາະພີ່ນ້ອງ, ຖ້າພີ່ນ້ອງເບິ່ງໃນພະທຳເຮັບເຣີບົດ 5 ຂໍ້ 6, ເຮັບເຣີບົດ 6 ຂໍ້ 20, ເຮັບເຣີບົດ 7 ຂໍ້ 17, ຂ້າພະເຈົ້າຈະອ່ານຂໍ້ພະຄຳພີເຫຼົ່ານີ້ໃຫ້ພີ່ນ້ອງຟັງເນາະ. ເຮັບເຣີບົດ 5 ຂໍ້ 6, ພະອົງຍັງຊົງກ່າວໃນຕອນອື່ນອີກວ່າ, ທ່ານເປັນປະໂລຫິດຕະຫຼອດໄປໃນລຳດັບດຽວກັນກັບເມຄີເຊເດັກ. ພະອົງແມ່ນໃຜ? ແມ່ນພະເຢຊູ ແມ່ນບໍ່? ພະເຢຊູຄຣິດໄດ້ຖືກອະທິບາຍວ່າເປັນປະໂລຫິດຕາມການແບ່ງແຍກຂອງເມຄີເຊເດັກເນາະພີ່ນ້ອງ. ແລະ ໃນພະທຳເຮັບເຣີບົດ 6 ຂໍ້ 20 ທີ່ພະເຢຊູເຈົ້າຜູ້ຊົງນຳໜ້າໄດ້ສະເດັດເຂົ້າໄປກ່ອນແທນພວກເຮົາແລ້ວ, ເພາະພະອົງໄດ້ຊົງກາຍເປັນພະມະຫາປະໂລຫິດຕະຫຼອດໄປ ໃນລຳດັບດຽວກັນກັບເມຄີເຊເດັກ. ເຮັບເຣີບົດ 7 ຂໍ້ທີ 17 ເພາະມີຄຳພະຍານທີ່ກ່າວເຖິງເພິ່ນວ່າ, ທ່ານເປັນປະໂລຫິດຕະຫຼອດໄປເປັນນິດ ໃນແບບດຽວກັນກັບເມຄີເຊເດັກ. ວິຫານເອເຊກຽນໝາຍເຖິງຜູ້ທີ່ເຊື່ອ ແລະ ຜູ້ຕິດຕາມພະເຢຊູຄຣິດ, ປະໂລຫິດຕາມລຳດັບຂອງເມຄີເຊເດັກ. ພະເຈົ້າຈະອະນຸຍາດໃຫ້ຄົນເຫຼົ່ານີ້ເທົ່ານັ້ນນະພີ່ນ້ອງ, ຄົນທີ່ຕິດຕາມລຳດັບຂອງເມຄີເຊເດັກ. ການແຍກຕົວເອງຂອງເມຄີເຊເດັກ, ຜູ້ທີ່ຕິດຕາມພະເຢຊູຄຣິດ, ຜູ້ທີ່ກຳລັງຖືກຜູກມັດກັບພະເຢຊູຄຣິດ, ພະເຈົ້າກ່າວວ່າ, ເຮົາຈະອະນຸຍາດໃຫ້ຄົນເຫຼົ່ານີ້ຮັບໃຊ້ໃນວິຫານຂອງເຮົາໃນວັນສຸດທ້າຍເທົ່ານັ້ນ. ພຽງແຕ່ຜ່ານພະເຢຊູຄຣິດເທົ່ານັ້ນ ພວກເຮົາສາມາດໄປຫາພະບິດາໄດ້ ພີ່ນ້ອງ. ພະຄຳພີກ່າວວ່າບໍ່ມີທາງອື່ນ, ມີພຽງທາງອົງພະເຢຊູຄຣິດເທົ່ານັ້ນ ທີ່ເຮົາສາມາດໄປຫາພະບິດາໄດ້ ແລະ ໂດຍຜ່ານພະໂລຫິດຂອງອົງພະເຢຊູຄຣິດເທົ່ານັ້ນ ບາບຂອງເຮົາຈຶ່ງຈະໄດ້ຮັບການອະໄພຕະຫຼອດໄປ. ຜ່ານພະເຢຊູຄຣິດເທົ່ານັ້ນ ພີ່ນ້ອງ, ເຮົາຈຶ່ງຈະກາຍເປັນບຸດຂອງຊາດົກ, ຜູ້ທີ່ຊອບທຳທີ່ແທ້ຈິງ ແລະ ເປັນຜູ້ທີ່ສົມບູນແບບ ພີ່ນ້ອງ. ສະນັ້ນ ເຖິງແມ່ນວ່າພວກເຮົາເປັນປະໂລຫິດ, ແຕ່ພວກເຮົາຍັງມີລັກສະນະຂອງຄວາມເປັນມະນຸດ ທີ່ຍັງເຮັດຜິດພາດ, ຍັງມີການຕັດສິນໃຈແບບຜິດພາດ ແມ່ນບໍ່ພີ່ນ້ອງ? ບາງຄັ້ງພວກເຮົາເຮັດບາບຕໍ່ສູ້ພະເຈົ້າ ແມ່ນບໍ່? ຢ່າງໃດກໍຕາມ, ຖ້າພວກເຮົາເປັນຜູ້ເຊື່ອໃນອົງພະເຢຊູຄຣິດ, ຖ້າພວກເຮົາຖືກຜູກມັດກັບອົງພະເຢຊູຄຣິດ, ຖ້າພວກເຮົາປະຕິບັດຕາມການແຍກຕົວເອງອອກມາ ແລະ ລະບຽບຂອງເມນຄີເຊເດັກ ແລະ ປະຕິບັດຕາມລະບຽບການຂອງເມຄີເຊເດັກຢ່າງແທ້ຈິງ ໂດຍພະໂລຫິດຂອງອົງພະເຢຊູຄຣິດ, ໂດຍພະຄຸນຂອງພະເຢຊູຄຣິດ, ໂດຍຄວາມຮັກຂອງພະອົງ, ຂ້າພະເຈົ້າແນ່ໃຈວ່າພະເຈົ້າຈະເຮັດໃຫ້ພວກເຮົາສາມາດທຳການທີ່ຍິ່ງໃຫຍ່ໄດ້. ພະເຈົ້າຈະເຮັດໃຫ້ພວກເຮົາເປັນບຸດຂອງຊາດົກ, ຜູ້ຊອບທຳ, ຜູ້ທີ່ປະຕິບັດຕາມລະບຽບຂອງເມຄີເຊເດັກ. ຂ້າພະເຈົ້າອະທິຖານວ່າ ຂໍໃຫ້ພອນດັ່ງກ່າວຈົ່ງມີແກ່ພີ່ນ້ອງທຸກໆຄົນທີ່ຢູ່ໃນທີ່ນີ້ ແລະ ຜູ້ທີ່ເຂົ້າຮ່ວມກັບພວກເຮົາທາງອອນລາຍໃນຄ່ຳຄືນນີ້. ອາແມນບໍ່? ອາແມນ. ດັ່ງນັ້ນ ຫຼັງຈາກທັງໝົດນີ້ເນາະ, ຫຼັງຈາກການກັບຄືນມາຈາກການເປັນສະເຫຼີຍຂອງບາບິໂລນ, ດັ່ງທີ່ຂ້າພະເຈົ້າໄດ້ກ່າວມາວ່າ ຈາກປະໂລຫິດຂອງສີ່ກອງພົນເນາະ, ມະຫາປະໂລຫິດໂຢຊວຍ ຫຼື ເຢຊົວ ເປັນມະຫາປະໂລຫິດຄົນທຳອິດ ຫຼັງຈາກການກັບຄືນມາຈາກການເປັນສະເຫຼີຍຢູ່ໃນບາບິໂລນ. ລາວໄດ້ເລືອກຜູ້ນຳ 24 ຄົນເນາະ ແລະ ສ້າງກອງພົນຄືນໃໝ່ ແມ່ນບໍ່ພີ່ນ້ອງ? ແລະ ພະຄຳພີໄດ້ບັນທຶກພຽງແຕ່ 22 ຄົນເນາະ, ມີຜູ້ນຳ 22 ຄົນ. ສະນັ້ນ ຂ້າພະເຈົ້າໝາຍຄວາມວ່າ ເພິ່ນກຳລັງພະຍາຍາມສ້າງ 24 ກອງພົນ, ແຕ່ບາງທີອາດຈະຂາດເນາະ, ຂາດຜູ້ນຳ ແມ່ນບໍ່ພີ່ນ້ອງ? ສະນັ້ນ ເພິ່ນສາມາດທີ່ຈະສ້າງຜູ້ນຳໄດ້ພຽງແຕ່ 22 ຄົນ ແລະ ເປັນ 22 ກອງພົນເທົ່ານັ້ນ. ແຕ່ຫຼັງຈາກນັ້ນ ມະຫາປະໂລຫິດໂຢອາຄິມເນາະ ໄດ້ມີການຈັດລະບຽບການໃໝ່ຕາມສະຖານະການ, ຈັດຄົນໃໝ່ເປັນ 20 ກອງພົນໃນຄັ້ງຕໍ່ມາເນາະ ແລະ ຫຼັງຈາກນັ້ນອີກ ມະຫາປະໂລຫິດເອລີຢາເນາະ ໄດ້ມີການປັບໂຄງສ້າງໃໝ່ ແລະ ເຮັດກອງພົນເປັນ 21 ກອງພົນ. ສະນັ້ນພີ່ນ້ອງ, ສິ່ງທີ່ຂ້າພະເຈົ້າພະຍາຍາມເວົ້າແມ່ນ ຫຼັງຈາກພວກເຂົາໄດ້ກັບມາຈາກການເປັນສະເຫຼີຍຢູ່ໃນບາບິໂລນ ແລະ ມີຄວາມພະຍາຍາມຢ່າງຕໍ່ເນື່ອງເນາະ, ມີການຕໍ່ສູ້ຢ່າງຕໍ່ເນື່ອງເພື່ອທີ່ຈະຟື້ນຟູ ແລະ ກະສ້າງ 24 ກອງພົນ, ສ້າງ 24 ກຸ່ມຂອງປະໂລຫິດເນາະ. ເຖິງແມ່ນວ່າຈະມີຜູ້ຄົນບໍ່ພຽງພໍ, ສະຖານະການຂອງພວກເຂົາກໍບໍ່ດີ, ພວກເຂົາບໍ່ໄດ້ຮັບອະນຸຍາດເນາະ ໃຫ້ເຮັດສິ່ງຕ່າງໆເຫຼົ່ານີ້. ສະນັ້ນ ພວກເຂົາມີພຽງແຕ່ 22 ກອງພົນໃນເບື້ອງຕົ້ນ, ແລ້ວກໍມີ 20 ກອງພົນຫຼັງຈາກນັ້ນ, ແລ້ວກໍມີ 21 ກອງພົນໃນເວລາຖັດມາ. ແຕ່ພວກເຂົາບໍ່ເຄີຍທີ່ຈະຢຸດເນາະ ແລະ ພໍໃຈກັບໂຄງສ້າງທີ່ຍັງບໍ່ສຳເລັດນັ້ນເນາະ. ພວກເຂົາໄດ້ສືບຕໍ່ພະຍາຍາມທີ່ຈະສ້າງ ແລະ ປັບໂຄງສ້າງຄືນໃໝ່, ຈັດລະບຽບມັນຄືນໃໝ່, ຈັດລຽງມັນຄືນໃໝ່ ຈົນກວ່າພວກເຂົາຈະບັນລຸເຖິງຈຸດປະສົງເປົ້າໝາຍ ແລະ ສາມາດຟື້ນຟູ 24 ກອງພົນນັ້ນຂຶ້ນມາໃນທ້າຍທີ່ສຸດ. ແລະ ຖ້າພວກເຮົາເບິ່ງໃນພະທຳເນເຮມຍາບົດ 9 ເນາະ ຂໍ້ທີ 38 ກ່າວວ່າ, ຍ້ອນສິ່ງທັງໝົດທີ່ໄດ້ເກີດຂຶ້ນນັ້ນ, ພວກເຮົາຜູ້ເປັນປະຊາຊົນອິດສະຣາເອນຈຶ່ງໄດ້ເຊັນຂໍ້ຕົກລົງຢ່າງແທ້ຈິງໄວ້ໃນທີ່ນີ້ ແລະ ບັນດາຜູ້ນຳຊາວເລວີ ແລະ ບັນດາປະໂລຫິດຂອງພວກເຮົາກໍໄດ້ປະທັບຕາໄວ້ດ້ວຍ. ສະນັ້ນ ສິ່ງທີ່ເນເຮມຍາບົດ 9 ຂໍ້ທີ 38 ໄດ້ເວົ້າເນາະ ກ່ຽວກັບວ່າໃນລະຫວ່າງການເປັນມະຫາປະໂລຫິດເອລີຢາ, ຜູ້ນຳ 21 ຄົນນີ້, ປະໂລຫິດ 21 ຄົນເນາະ. ພັນທະສັນຍາ ແມ່ນບໍ່ພະເຈົ້າ? ແມ່ນບໍ່ພີ່ນ້ອງ? ການປະທັບຕາພັນທະສັນຍາ, ພັນທະສັນຍາທີ່ປະທັບຕາໄວ້. ເຖິງແມ່ນວ່າຫຼັງຈາກການກໍ່ສ້າງວິຫານຄືນໃໝ່ ແລະ ການກໍ່ສ້າງພະຄຳສຳເລັດແລ້ວ, ໄພຂົ່ມຂູ່ຈາກຊົນຊາດ, ຈາກຕ່າງຊາດຍັງສືບຕໍ່, ແມ່ນບໍ່ພີ່ນ້ອງ? ພວກເຮົາຄິດວ່າເມື່ອວິຫານສ້າງສຳເລັດແລ້ວ, ເມື່ອພະຄຳຂອງອົງພະຜູ້ເປັນເຈົ້າສຳເລັດແລ້ວ, ທຸກຢ່າງສຳເລັດແລ້ວ, ແມ່ນບໍ່? ແຕ່ປະຫວັດສາດບອກພວກເຮົາແຕກຕ່າງກັນອອກໄປເນາະ. ພະຄຳພີກ່າວວ່າ ໄພຂົ່ມຂູ່ຈາກຊາວຕ່າງຊາດຍັງສືບຕໍ່. ໃນເວລານີ້ພີ່ນ້ອງ, ຜູ້ນຳຂອງປະຊາຊົນ ລວມທັງປະໂລຫິດໄດ້ກັບໃຈ ແລະ ປະທັບຕາພັນທະສັນຍາ. ປະທັບຕາພັນທະສັນຍາໝາຍຄວາມວ່າແນວໃດພີ່ນ້ອງ? ຂ້າພະເຈົ້າຖືກຜູກມັດກັບພັນທະສັນຍານີ້ ແມ່ນບໍ່? ເມື່ອເຈົ້າເຊັນເອກະສານ, ເມື່ອເຈົ້າຂຽນຊື່ຂອງເຈົ້າລົງ, ເມື່ອເຈົ້າເຊັນມັນລົງໄປ ເປັນລາຍເຊັນຂອງເຈົ້າ. ໃນທຳນອງດຽວກັນ, ນີ້ຄືການປະທັບຕາຂອງພວກເຂົາ. ພັນທະສັນຍາໂດຍການໃສ່ຊື່ຂອງພວກເຂົາ, ມັນຄືການປະທັບຕາ ເປັນພັນທະສັນຍາ. ຂ້າພະເຈົ້າປະໂລຫິດດາວິດກຳລັງຕົກລົງເຫັນດີກັບເລື່ອງນີ້ ແລະ ຂ້າພະເຈົ້າໄດ້ຮັບການສັນຍາວ່າຈະຮັກສາພັນທະສັນຍານີ້, ແມ່ນບໍ່? ນີ້ຄືຖ້ອຍຄຳຂອງອົງພະຜູ້ເປັນເຈົ້າເນາະ. ພວກເຂົາຖືກຜູກມັດກັບພັນທະສັນຍານີ້ ແລະ ພວກເຂົາໄດ້ກັບໃຈ. ປະໂລຫິດແມ່ນຜູ້ນຳ ແມ່ນບໍ່ພີ່ນ້ອງ? ປະໂລຫິດແມ່ນຜູ້ນຳ ແລະ ພວກເຂົາໄດ້ກັບໃຈ ແລະ ພວກເຂົາໄດ້ກັບຄືນສູ່ພະຄຳຂອງພະເຈົ້າ. ພວກເຂົາໄດ້ກັບຄືນສູ່ພັນທະສັນຍາຂອງອົງພະຜູ້ເປັນເຈົ້າອີກຄັ້ງໜຶ່ງ. ປະເທດມີບັນຫາບໍ່ພີ່ນ້ອງ? ໂບດມີບັນຫາບໍ່? ຄອບຄົວຂອງພີ່ນ້ອງມີບັນຫາບໍ່? ຫຼັງຈາກນັ້ນ, ຜູ້ນຳ ແລະ ປະໂລຫິດຕ້ອງກັບໃຈ ແລະ ຍຶດໝັ້ນໃນພັນທະສັນຍາ, ປະທັບຕາພັນທະສັນຍາກ່ອນ. ນັ້ນແມ່ນວິທີດຽວທີ່ພວກເຮົາສາມາດໄດ້ຮັບການປົດປ່ອຍ. ພວກເຮົາສາມາດໄດ້ຮັບການປົດແອກ. ບັນຫາທັງໝົດອາດຈະໄດ້ຮັບການແກ້ໄຂ. ຜູ້ນຳຕ້ອງຄຸເຂົ່າລົງພີ່ນ້ອງ, ກັບໃຈ ແລະ ກັບມາສູ່ພັນທະສັນຍາຂອງອົງພະຜູ້ເປັນເຈົ້າ. ນັ້ນແມ່ນສິ່ງທີ່ສະແດງໃຫ້ເຫັນຜ່ານການກັບຄືນຈາກການເປັນສະເລີຍຂອງບາບິໂລນ. ເມື່ອພວກເຮົາເວົ້າວ່າຜູ້ນຳ ແລະ ປະໂລຫິດ, ເຈົ້າອາດຈະຄິດວ່າ ໂອ້ ແມ່ນບັນດາອາຈານ, ອາຈານຕ່າງໆ, ພວກທ່ານຄວນຈະກັບໃຈເດ້, ພວກທ່ານຄວນຈະກັບໃຈກ່ອນ, ແມ່ນບໍ່? ແຕ່ໃນພະຄຳຂອງອົງພະຜູ້ເປັນເຈົ້າໃນ 1 ເປໂຕ ບົດ 2 ຂໍ້ 9 ກ່າວວ່າ ພວກເຮົາເປັນປະໂລຫິດຂອງກະສັດ, ແມ່ນບໍ່ພີ່ນ້ອງ? ສະນັ້ນເມື່ອປະໂລຫິດກັບໃຈ, ສິ່ງທີ່ຂ້າພະເຈົ້າໝາຍເຖິງແມ່ນພວກເຮົາທຸກຄົນ, ພວກເຮົາທຸກຄົນທີ່ເປັນປະໂລຫິດຂອງກະສັດ. ຖ້າພີ່ນ້ອງເຊື່ອວ່າພີ່ນ້ອງເປັນປະໂລຫິດຂອງອົງພະຜູ້ເປັນເຈົ້າທີ່ພະເຈົ້າເອີ້ນ, ແລ້ວພວກເຮົາຄວນຈະກັບໃຈ, ພວກເຮົາຄວນຈະກັບມາສູ່ພັນທະສັນຍາຂອງພະອົງ, ພວກເຮົາຄວນຈະປະທັບຕາພັນທະສັນຍາຂອງພະເຈົ້າໄວ້. ເຮົາຕ້ອງຮັກສາຄຳເວົ້າເຫຼົ່ານີ້ໄວ້. ເຮົາຕ້ອງເຊື່ອໃນຄຳເວົ້າເຫຼົ່ານີ້. ເຮົາຕ້ອງໄປກັບຄຳເວົ້າຂອງອົງພະຜູ້ເປັນເຈົ້າ, ຖ້ອຍຄຳຂອງອົງພະຜູ້ເປັນເຈົ້າດ້ວຍຊີວິດຂອງເຮົາ. ພວກເຮົາຕ້ອງປະທັບຕາພັນທະສັນຍາເຫຼົ່ານີ້ ແລະ ພວກເຮົາຕ້ອງກັບໃຈ ແລະ ພວກເຮົາຕ້ອງອະທິຖານເພື່ອການຟື້ນຟູຄວາມເຊື່ອຢ່າງແທ້ຈິງ. ຂ້າພະເຈົ້າເຊື່ອວ່າ ເມື່ອພວກເຮົາໃນຖານະປະໂລຫິດຂອງພະເຈົ້າເຮັດສິ່ງເຫຼົ່ານີ້ເປັນພະລັງນ້ອຍໆ, ເປັນເໝືອນກັບຄື້ນນ້ອຍໆ, ຈາກບ່ອນທີ່ເຮົາຢູ່, ຈາກໂບດຂອງອົງພະຜູ້ເປັນເຈົ້າຈະແຜ່ລາມອອກໄປ. ຂ້າພະເຈົ້າເຊື່ອວ່ານັ້ນຈະສ້າງຄື້ນໃຫຍ່, ຄື້ນໃຫຍ່ກວ່າ ແລະ ສຳຜັດ, ຄື້ນນັ້ນຈະໄປສຳຜັດແຕະຕ້ອງທຸກໆໂບດໃນໂລກນີ້. ທຸກໆຄຣິສຕະຈັກໃນໂລກນີ້ຈະໄດ້ຮັບການຟື້ນຟູ. ການຟື້ນຟູຂອງອົງພະຜູ້ເປັນເຈົ້າຈະເກີດຂຶ້ນ ແລະ ຈະມາສູ່ພວກເຮົາ ເມື່ອພວກເຮົາຍຶດໝັ້ນຖືໝັ້ນໃນພັນທະສັນຍາ ແລະ ກັບໃຈໃນຖານະປະໂລຫິດຂອງອົງພະຜູ້ເປັນເຈົ້າ. ປະຫວັດສາດຂອງອົງພະຜູ້ເປັນເຈົ້າກ່ຽວກັບການຟື້ນຟູຄວາມເຊື່ອ, ປະຫວັດສາດຂອງການຟື້ນຟູສາສະໜາຈັກ, ຄຣິສຕະຈັກ ແລະ ການຟື້ນຟູປະເທດຊາດ ກໍຈະໄດ້ຮັບການຟື້ນຟູຂອງປະເທດຊາດບ້ານເມືອງກໍຈະເກີດຂຶ້ນດ້ວຍລິດອຳນາດຂອງອົງພະຜູ້ເປັນເຈົ້າ. ສະນັ້ນ ຂໍໃຫ້ພວກເຮົາມີຄວາມຫວັງ ແລະ ໃຫ້ພວກເຮົາຮັບຜິດຊອບໜ້າທີ່ຂອງພວກເຮົາໃນຖານະເປັນປະໂລຫິດ ແລະ ຂໍໃຫ້ເຮົາສືບຕໍ່ກັບໃຈ ຍຶດໝັ້ນໃນພັນທະສັນຍາຂອງອົງພະຜູ້ເປັນເຈົ້າ ເພື່ອວ່າພະເຈົ້າອາດຈະໃຊ້ພວກເຮົາ. ພະ ເຈົ້າອາດຈະໃຊ້ຄຣິສຕະຈັກຂອງພະອົງເພື່ອນຳມາເຊິ່ງການຍຶດໝັ້ນໃນພັນທະສັນຍາອີກຄັ້ງໜຶ່ງ, ເພື່ອວ່າພະເຈົ້າອາດຈະໃຊ້ພວກເຮົາ, ພະເຈົ້າອາດຈະໃຊ້ຄຣິສຕະຈັກຂອງພະອົງເພື່ອນຳມາເຊິ່ງການຟື້ນຟູທີ່ໜ້າອັດສະຈັນ ທີ່ພວກເຮົາບໍ່ສາມາດຈິນຕະນາການໄດ້. ອາແມນບໍ່? ອາແມນ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນ.